ສະບາຍດີພີ່ນ້ອງ ພົບກັນອີກແລ້ວກັບສາວອິນພາເວົ້າເລົ່າຄວາມຈິງພີ່ນ້ອງ. ມື້ນີ້ມີເມນູຕົ້ມໄກ່ມານຳສະເໜີພີ່ນ້ອງ. ກ່ອນອື່ນໝົດສາວອິນກໍເອົາເຂົ້າສານລົງໄປໃນໝໍ້ເນາະ ຕາມດ້ວຍໃບສິງໄຄກັບຂີງພີ່ນ້ອງເອີຍເນາະ ເພີ່ມຄວາມຫອມໃຫ້ຕົ້ມໄກ່ມີຄວາມແຊບນົວເດີພີ່ນ້ອງ. ຜູ້ໃດມີຂ່າກໍໃສ່ຂ່າ ແຕ່ວ່າສາວອິນມື້ນີ້ບໍ່ມີຂ່າ ກໍເລືອກທີ່ຈະໃສ່ຂີງເນາະ. ແລ້ວກໍຕາມດ້ວຍແປ້ງນົວພີ່ນ້ອງເນາະ ແປ້ງນົວ ແລ້ວກໍຜົງນົວພີ່ນ້ອງເອີຍເນາະ ໃສ່ໃຫ້ມັນນົວເນາະ. ສາເຫດທີ່ໃສ່ເຂົ້າສານກໍຄືໃຫ້ນ້ຳມັນເຂັ້ມຂຸ້ນເດີພີ່ນ້ອງ ມີແປ້ງນົວ ແລ້ວກໍມີເກືອເລັກນ້ອຍເນາະ ໃຫ້ນ້ຳມັນເຂັ້ມຂຸ້ນພີ່ນ້ອງ ແລ້ວກໍໃຫ້ມີລົດຊາດນົວໆນະພີ່ນ້ອງເນາະ. ຫຼັງຈາກນ້ຳຟົດບອກໆໆໆ ແລ້ວສາວອິນກໍເລີ່ມເອົາຕອນໄກ່ລົງໄປເນາະ ຕອນໄກ່ທີ່ວ່າເຮົາສັບມ້ຽນນີ້ ເອົາລົງໄປຕົ້ມພີ່ນ້ອງເນາະ. ນີ້ມາຮອດຂັ້ນຕອນນີ້ເນາະ ມັນຟົດແດ່ໜ້ອຍໜຶ່ງແລ້ວ ສາວອິນກໍເລີ່ມໃສ່ຕອນເລືອດເນາະ ແລ້ວກໍເປີດຝາມາອີກທີ ປາໂທ້ ພີ່ນ້ອງເອີຍ ກິ່ນຫອມຂີງຫັ້ນນະພີ່ນ້ອງ ພຸ້ງກະຈາຍເລີຍເນາະ. ຟົດຕອນນີ້ກໍເກືອບວ່າຢາກສຸກແລ້ວແຫຼະພີ່ນ້ອງເອີຍເນາະ. ສາວອິນກໍມາໃສ່ສົ້ມພີ່ນ້ອງ ສົ້ມມະຂາມເນາະ. ສາວອິນເລືອກເປັນມະຂາມປຽກພີ່ນ້ອງເອີຍ ເຮັດໃຫ້ລົດຊາດແຊບນົວພີ່ນ້ອງ ສົ້ມນົວໆຫັ້ນນະ ມະຂາມປຽກ ແລ້ວກໍຕາມດ້ວຍໝາກເລັ່ນໜ້ອຍໜຶ່ງພີ່ນ້ອງເນາະ ແລ້ວກໍຮາກຫອມປ້ອມນຳແດ່ ແລ້ວກໍປິດຝາມ້ຽນພີ່ນ້ອງເອີຍເນາະ. ມີແຕ່ວ່າລໍຖ້າມັນຟົດອີກເທື່ອໜຶ່ງຫັ້ນແຫຼະພີ່ນ້ອງເອີຍເນາະ. ຢາກບອກວ່າ ໂອ້ຍ ຕົ້ມໄກ່ລາດພີ່ນ້ອງເນາະ ມີຄວາມ ດົນໆກິນເທື່ອໜຶ່ງແນວນີ້ ຮູ້ສຶກວ່າແຊບນົວອີ່ຫຼີເດ້ພີ່ນ້ອງເນາະ. ກ່ອນອື່ນໝົດເຮົາກໍປິດຝາໄວ້ ແລ້ວເຮົາກໍມາແຕ່ງແຈ່ວພີ່ນ້ອງ ເອົາພິກປົ່ນລົງໄປເລີຍເນາະ ແລ້ວກໍຕາມດ້ວຍແປ້ງນົວພີ່ນ້ອງເນາະ. ແປ້ງນົວນີ້ນະ ໃສ່ຫຼາຍກໍແຊບຫຼາຍພີ່ນ້ອງ ໃສ່ຫຼາຍນົວຫຼາຍ ໃສ່ໜ້ອຍນົວໜ້ອຍເດີພີ່ນ້ອງເນາະ. ໃສ່ເກືອເລັກນ້ອຍ ເພາະວ່າເຮົາຊິໃສ່ນ້ຳຕົ້ມເດ້ພີ່ນ້ອງ ນ້ຳຕົ້ມມັນຫັ້ນ ມັນກໍນົວຢູ່ແລ້ວເດ້ ເຮົາປຸງນົວຢູ່ແລ້ວ ເຮົາກໍເລີຍບໍ່ເລືອກທີ່ຈະໃສ່ຫຼາຍເດີພີ່ນ້ອງເດີ ໃສ່ໜ້ອຍໜຶ່ງເນາະ ເພື່ອບໍ່ໃຫ້ມັນເຄັມພີ່ນ້ອງເອີຍ. ແຕ່ວ່າແຈ່ວທີ່ສາວອິນປຸງມື້ນີ້ອອກມາລົດຊາດແຊບໆ ພີ່ນ້ອງ ກິນກັບຕົ້ມໄກ່ມັນກໍເຂົ້າກັນ ເຂົ້າກັນດີໄດ້ແຫຼະເນາະ. ຕັກນ້ຳຕົ້ມລົງໄປເລີຍພີ່ນ້ອງເນາະ. ມື້ນີ້ສາວອິນປຸງແບບວ່າຫຼາຍໆແດ່ພີ່ນ້ອງເອີຍເນາະ ລະດັບເກືອບສາມເທື່ອຕັກໃສ່ພຸ້ນ ເກືອບສອງຈອງພຸ້ນເນາະພີ່ນ້ອງເນາະ. ແລ້ວກໍໂຄເລ ໂຄເລ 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 ໃຫ້ທຸກຢ່າງມັນເຂົ້າກັນ. ຫຼັງຈາກນັ້ນເລີຍ ສາວອິນກໍຕາມດ້ວຍຫອມບົວພີ່ນ້ອງເນາະ. ແລ້ວກໍໃນນ້ຳແຈ່ວນີ້ ສາວອິນຈະໃສ່ໝາກນາວເລັກນ້ອຍພີ່ນ້ອງເອີຍ ໃຫ້ຄວາມຫອມສົ້ມໝາກນາວ ແລ້ວກໍໄດ້ກິ່ນສົ້ມໆໜ້ອຍໜຶ່ງຫັ້ນນະພີ່ນ້ອງເນາະ. ວ່າກິນກັບຕົ້ມໄກ່ມັນກໍຈະເຂົ້າກັນເດີພີ່ນ້ອງເນາະ. ນີ້ເດ້ເນາະ ຕອນນີ້ໃສ່ຜັກບົ່ວກ່ອນພີ່ນ້ອງ. ຫຼັງຈາກໃສ່ຜັກບົ່ວແລ້ວ ສາວອິນກໍເລີ່ມບີບໝາກນາວໃສ່ເລັກນ້ອຍ ໃຫ້ມັນມີຄວາມສົ້ມໆໜ້ອຍໜຶ່ງຫັ້ນນະພີ່ນ້ອງເນາະ. ຮູ້ສຶກວ່າແຈ່ວສົ້ມໝາກນາວກັບຕົ້ມໄກ່ມື້ນີ້ເຂົ້າກັນ ເຂົ້າກັນພີ່ນ້ອງເອີຍເນາະ. ແລ້ວກໍຕົ້ມໄກ່ຫັ້ນກໍ ປາໂທ້ ແຊບກົມກ່ອມພໍດີເລີຍພີ່ນ້ອງເນາະ. ຢ່າລືມເດີພີ່ນ້ອງນະ ຜູ້ໃດມັກແຊບໆແບບສາວອິນ ຢ່າລືມໃສ່ເຂົ້າເນາະ ເຂົ້າສານ. ອັນນີ້ກໍແມ່ນຜັກຕ່າງສາຍ ຜັກຂຶ້ນສາຍກັບອັນນັ້ນ ຕົ້ນບົ່ວຊອຍພີ່ນ້ອງເນາະ. ສາວອິນຊອຍໄວ້ ຫອມບົ່ວຊອຍເນາະ ຊອຍໄວ້ໃສ່ຕົ້ມໄກ່ນີ້. ນີ້ກໍມາຂັ້ນຕອນນີ້ ໂອ້ຍ ເປີດຝາອອກມາຫັ້ນ ກິ່ນພຸ້ງກະຈາຍເລີຍພີ່ນ້ອງເອີຍ. ໂດຍສະເພາະແມ່ນກິ່ນຂີງພີ່ນ້ອງ ໄດ້ກິ່ນຂີງແລ້ວ ສາວອິນຊິມເບິ່ງ ນີ້ເດ້ ນີ້ນ້ຳມັນນີ້ ນົວຂະໜາດໃດພີ່ນ້ອງ. ຖ້ານ້ຳອອກມາແບບນີ້ເນາະ ນ້ຳບໍ່ໃສ ນ້ຳຂຸ້ນໆ ນ້ຳຂຸ້ນແບບນີ້ຫັ້ນ ເຮັດໃຫ້ອັນຕົ້ມໄກ່ເຮົານົວ ນົວພີ່ນ້ອງ. ແລ້ວກະຕອນນີ້ຂັ້ນຕອນຊິປຸງແລ້ວພີ່ນ້ອງ ສາວອິນກໍມາໃສ່ຜັກຂຶ້ນສາຍພີ່ນ້ອງເອີຍ. ປາ ໃສ່ແລ້ວກໍໂຄເລ ໂຄເລ ໂຄເລ ໃຫ້ເຂົ້າກັນກັບຕົ້ມໄກ່ພີ່ນ້ອງເອີຍເນາະ. ມັນຍຸບຫັ້ນ ຜັກຂຶ້ນສາຍນີ້ກໍສົ່ງກິ່ນຫອມກຸ້ມໄປທົ່ວເຮືອນເລີຍພີ່ນ້ອງເອີຍເນາະ. ໂອ້ຍ ເຫັນມາແລ້ວກໍແຮ່ງຄິດຢາກກິນເຂົ້າພີ່ນ້ອງເອີຍເນາະ. ທີ່ຈິງແລ້ວສາວອິນວ່າຊິລົງແຕ່ມື້ກ່ອນນະພີ່ນ້ອງເອີຍເນາະ ຄລິບນີ້ ແຕ່ວ່າມັນສົ່ງອອກບໍ່ໄດ້ພີ່ນ້ອງ. ມັນເປັນລັກສະນະແບບວ່າອີ່ຫຍັງ ແອັບໂຕນີ້ ແອັບຕັດຕໍ່ທີ່ວ່າມັນເສຍເງິນຫັ້ນນະພີ່ນ້ອງ ມັນກໍຕ້ອງໄດ້ຕັດເງິນ ແຕ່ວ່າສາວອິນຫັ້ນບໍ່ໄດ້ຕັ້ງເນາະ ກໍເລີຍຢາກສົ່ງອອກ. ສາວອິນບໍ່ໄດ້ຕັ້ງຄ່າແບບເສຍເງິນຫັ້ນນະພີ່ນ້ອງ ແລ້ວມັນກໍສົ່ງອອກບໍ່ໄດ້. ປົກກະຕິສາວອິນອອກມາຕັດ ຕັດຕອນໃດມັນກໍສົ່ງອອກໄດ້ຢູ່ພີ່ນ້ອງ ແຕ່ວ່າຕອນນີ້ມັນສົ່ງອອກບໍ່ໄດ້ພີ່ນ້ອງເອີຍ. ບັດນີ້ກໍມາຮອດຂັ້ນຕອນການຈັດຈານພີ່ນ້ອງເອີຍເນາະ ເພາະວ່າສາວອິນປຸງລົງມານີ້ ລົດຊາດແຊບນົວເຖິງໃຈອີ່ຫຼີລໍພີ່ນ້ອງ. ຕົ້ມໄກ່ມື້ນີ້ ປາດໂທ້ ມາຕັກໃສ່ຈານກັນເລີຍພີ່ນ້ອງ ຕັກໃສ່ຖ້ວຍເນາະ ຖ້ວຍຕີນຊ້າງຫັ້ນແຫຼະ ບ້ານສາວອິນເອີ້ນຖ້ວຍຕີນຊ້າງພີ່ນ້ອງ. ບາງຄົນກໍຊິເອີ້ນວ່າຖ້ວຍເຝີຫັ້ນແຫຼະເນາະ ແຕ່ວ່າບ້ານສາວອິນເອີ້ນວ່າຖ້ວຍຕີນຊ້າງເນາະ. ໂອ້ ລົດຊາດມື້ນີ້ສຸດຍອດເລີຍພີ່ນ້ອງເອີຍ ຄວາມແຊບນົວອີ່ຫຼີອີ່ຫຼໍເນາະ ແຊບແຮງອີ່ຫຼີໄດ໋ ຕົ້ມໄກ່ມື້ນີ້ເນາະ. ເພາະວ່າສາວອິນກໍບໍ່ໄດ້ມັກຊື້ໄກ່ພັນມາກິນພີ່ນ້ອງເອີຍ ມີແຕ່ວ່າກິນໄກ່ສົດໂລດ ກິນໄກ່ລາດ ຫຼືວ່າເປັດທີ່ວ່າສາວອິນລ້ຽງນີ້ເນາະ. ອັນນີ້ແມ່ນຕົ້ມ ຮອດຍາມຢາກກິນແລ້ວກໍກິນໂລດເນາະ ຕົ້ມໄກ່ທີ່ວ່າເຮົາລ້ຽງເອງພີ່ນ້ອງເນາະ. ຄັນຊື້ໝູກໍແພງ ແພງເດ້ພີ່ນ້ອງເອີຍເນາະ ໄກ່ຄູ່ມື້ນີ້ ຄັນວ່າກິນເປັນຄອບຄົວຕ້ອງໄດ້ຊື້ໂຕລະແສນຂຶ້ນເມືອ ຄັນໂຕໜ້ອຍກວ່າຫັ້ນ ບໍ່ເຖິງແສນ ມັນກໍຈະໄດ້ໂຕນ້ອຍໆນະພີ່ນ້ອງນີ້. ໂອ້ຍ ຈັດຈານມາແລ້ວກໍຮູ້ສຶກວ່າຫິວເຂົ້າແລ້ວພີ່ນ້ອງເນາະ ຕອນນີ້ເນາະ ຫິວເຂົ້ານຳ ພາກໄປນຳພີ່ນ້ອງເອີຍ. ຢາກກິນ ສົດນ້ຳຮ້ອນໆເນາະ ສົດຕົ້ມໄກ່ມາແລ້ວກໍສົດນ້ຳຮ້ອນໆຫັ້ນນະພີ່ນ້ອງ ສົດນ້ຳຕົ້ມຮ້ອນໆເນາະ ແລ້ວກໍຈ້ຳ ຄຸຍກັບແຈ່ວສົມໆໜ້ອຍໜຶ່ງຫັ້ນນະພີ່ນ້ອງ ອອກລົດຊາດສົມໆໜ້ອຍໜຶ່ງ ກໍຖືວ່າເຂົ້າກັນ ເຂົ້າກັນພີ່ນ້ອງເອີຍເນາະ. ປາດໂທ້ ຂັ້ນຕອນນີ້ຫອມກຸນໆເດ້ ຕອນສາວອິນຕັກຫັ້ນພີ່ນ້ອງ ໄດ້ກິ່ນຫອມກຸນໆໆຂອງຜັກຕັງສາຍ ແລ້ວກໍຂີງພີ່ນ້ອງເອີຍເນາະ. ແລ້ວກໍທີ່ສຳຄັນ ສາວອິນບີບໝາກນາວລົງໜ້ອຍໜຶ່ງເນາະ ເພື່ອເພີ່ມຄວາມແຊບຫັ້ນນະພີ່ນ້ອງ ໃຫ້ມັນມີລົດຊາດຫອມໆໝາກນາວນີ້ພີ່ນ້ອງ. ແຕ່ວ່າຜົວສາວອິນນັ້ນບໍ່ມັກປານໃດເດີ ຄັນໃສ່ໝາກນາວນີ້ ລາວວ່າເນາະ. ຫຼັງຈາກນັ້ນເຮົາກໍມາຕົກແຕ່ງດ້ວຍໃບຫອມບົວພີ່ນ້ອງ ຫອມບົວຊອຍໃສ່ກັນກັບຫອມປ້ອມ ແລ້ວກໍມີຜັກແພວໃສ່ນຳພີ່ນ້ອງ. ປາດ ແຮ່ງຫອມຂຶ້ນໄປກັນໃຫຍ່ເລີຍ. ເອົາ ຄລິບນີ້ເບິດພຽງສ່ຳນີ້ພີ່ນ້ອງ ຄລິບໜ້າພໍ້ກັນໃໝ່ເນາະ. ຕອນນີ້ຂໍລາໄປກິນຕົ້ມໄກ່ແຊບໆກ່ອນເດີພີ່ນ້ອງເດີ. ສາວອິນກໍມາລອງເບິ່ງຄຳໜຶ່ງພີ່ນ້ອງເອີຍເນາະ. ເອົາຕອນໜຶ່ງມາຈ້ຳກັບນ້ຳຈິ້ມມັນ ຖືວ່າ ໂອ້ຍ ເຂົ້າກັນສຸດຍອດພີ່ນ້ອງເນາະ ແຊບນົວເຖິງໃຈອີ່ຫຼີເດ້ພີ່ນ້ອງເອີຍເນາະ. ຜູ້ໃດຢາກເຮັດສູດແບບນີ້ ໂອ້ຍ ສຸດຍອດເລີຍ ເອົາໄປເຮັດໄດ້ເດີພີ່ນ້ອງ. ຢາກບອກວ່າແຊບນົວເຖິງໃຈອີ່ຫຼີລໍເນາະ ຕົ້ມໄກ່ລາດບ້ານເຮົາພີ່ນ້ອງ. ຂໍໂຕໄປກິນເຂົ້າກ່ອນເດີ ຄລິບໜ້າພໍ້ກັນໃໝ່ ບາຍບາຍ.